ທຸກຄົນ, ຄລິບນີ້ຂ້ອຍຈະມາສອນວິທີການແຊເນາະ, ແຊສົມມຸດວ່ານີ້ເປັນກ້ອງວົງຈອນປິດເນາະ, ແຊໄປເຄື່ອງອື່ນເນາະ. ສົມມຸດວ່າກ້ອງວົງຈອນປິດຂ້ອຍຢູ່ເຄື່ອງນີ້ ຂ້ອຍສາມາດເບິ່ງໄດ້ເນາະ, ແລ້ວຂ້ອຍຢາກແຊໄປອີກເຄື່ອງໜຶ່ງ, ອີກໂທລະສັບອີກເຄື່ອງໜຶ່ງ ໃຫ້ມັນສາມາດເບິ່ງໄດ້ແບບນີ້ເນາະ. ມາເບິ່ງກັນເລີຍເນາະ. ນີ້ເລີ່ມແລກເນາະ, ນີ້ຄືເຄື່ອງນີ້ເນາະ, ນີ້ກັບໜ້າຈໍເນາະ, ໜ້າຈໍກ້ອງວົງຈອນປິດເນາະ, ແລ້ວມັນກໍມີກ້ອງ DVR ບໍ ຫຼືກ້ອງອີ່ຫຍັງບັນທຶກຢູ່ນີ້ເນາະ, ມັນອອນລາຍຢູ່ເນາະ. ນີ້ເປັນກ້ອງຂອງດາວຫົວເນາະ. ນີ້ກໍຄືນີ້ ໂທລະສັບເຄື່ອງນີ້ເນາະ, ເປັນເຄື່ອງທີ່ໃຊ້ເບິ່ງແບບປົກກະຕິເລີຍເນາະ, ນີ້ເຫັນເນາະ, ຄືກັນເລີຍກັບໜ້າຈໍອັນນີ້. ແລ້ວບາດນີ້ ແລ້ວເຄື່ອງນີ້ຂ້ອຍຕ້ອງການໃຫ້ມັນເບິ່ງກ້ອງແບບນີ້ຄືກັນເລີຍເນາະ. ຂ້ອຍກໍມາທີ່ເຄື່ອງນີ້ເນາະ, ເຄື່ອງໃໝ່ນີ້ ຂ້ອຍກໍຈະມາໂຫຼດແອັບຕົວນີ້, ແອັບຂອງມັນນີ້ ຊື່ວ່າ DMSS ເນາະ, DM ເຂົ້າ Play Store ເນາະ, DMSS ນີ້ເນາະ. ຂ້ອຍກໍຕິດຕັ້ງເນາະ, ດາວໂຫຼດມາເລີຍຕົວນີ້. ລໍຖ້າດາວໂຫຼດສຳເລັດເນາະ ເຄື່ອງນີ້ດາວໂຫຼດມາແລ້ວ, ເຮົາກໍກົດເປີດເລີຍເນາະ, ເຄື່ອງໃໝ່ນີ້ເນາະ. ເປີດຂຶ້ນມາ ນີ້ມັນກໍຊິຖາມ ฉัນได้อ่านและยอมรับ ກົດຍອມຮັບເນາະ, ກົດຕິກໃສ່ເນາະ, ເຄື່ອງໃໝ່ນີ້ ກົດຖັດໄປ. ຕ້ອງການໃຫ້ມັນແຈ້ງເຕືອນບໍ່? ຖ້າບໍ່ຕ້ອງການກໍກົດໄມ່ອະນຸຍາດເນາະ, ກົດມານີ້ເນາະ ຫຼືເລື່ອນເອົາກໍໄດ້. ກົດ Start Now ເນາະ, ຈະຂຶ້ນແບບນີ້ເນາະ, ຈະໃຫ້ເລືອກປະເທດເນາະ, ເຮັດລາວແລ້ວເຮົາກໍກົດຕິກໃສ່ລາວເລີຍກໍໄດ້ນີ້, ປະເທດທີ່ແນະນຳນີ້. ກົດລາວແລ້ວກົດໂອເຄເນາະ, ເບິ່ງມຸມຂວານີ້. ຫຼັງຈາກນັ້ນນະ ມັນຈະມາເຂົ້າໜ້າຕ່າງແບບນີ້ເນາະ. ນີ້ ເຮົາມາທີ່ເຄື່ອງທີ່ວ່າມັນເຊື່ອມຕໍ່ແລ້ວເນາະ, ເຮົາມາກົດລູກສອນຊີ້ຂຶ້ນນີ້ເນາະ, ກົດຈຶດບາດໜຶ່ງ. ນີ້ມັນຈະມີ QR ຂຶ້ນມາແບບນີ້ເນາະ. ໃຫ້ເຮົາມາເຄື່ອງນີ້, ເຄື່ອງໃໝ່ທີ່ເຮົາຕ້ອງການເຊື່ອມໃໝ່ນີ້, ມາກົດທີ່ປຸ່ມໝາຍບວກນີ້, ມັນຈະມີຄຳວ່າສະແກນເນາະ, ຈຶດບາດໜຶ່ງ. ຈາກນັ້ນມັນຈະຖາມໃຫ້ລົງຊື່ເຂົ້າໃຊ້ນັ້ນນີ້ເນາະ, ໃຫ້ກົດເອົາໄວ້ພາຍຫຼັງກໍໄດ້. ນີ້ຖາມ ກົດຂະນະໃຊ້ແອັບກໍໄດ້. ນີ້ມັນຈະມີ QR ເອົາຕົວນີ້ ເອົາເຄື່ອງໂຕຕ້ອງການເຊື່ອມນີ້ ມາສະແກນ QR ໃນເຄື່ອງເກົ່ານີ້ເນາະ. ນີ້ ເຫັນບໍ່? ໄດ້ເລີຍ ເຫັນບໍ່? ສະແກນແລ້ວແຫຼະ. ສະແກນແລ້ວ ແລ້ວກະສະແກນແລ້ວເຮົາສົ່ງໄປກໍໄດ້, ເຮົາແຄັບສົ່ງໄປກໍໄດ້ນີ້ ຕົວນີ້ ແຄັບສົ່ງໄປເຄື່ອງອື່ນ ແລ້ວເຮົາເອົາເຄື່ອງທີ່ເຮົາຕ້ອງການເຊື່ອມມາສະແກນກໍໄດ້ເນາະ. ເຮົາກົດເຂົ້າເບິ່ງເນາະ, ນີ້ເຫັນບໍ່? ຄືກັນເລີຍນີ້, ນີ້ສາມາດເຊື່ອມຄືກັນເລີຍນີ້, ໄດ້ ເບິ່ງໄດ້ຄືກັນເລີຍ. ໂອເຄ ນີ້ ເຮົາສາມາດປັບໄດ້ເນາະ. ນີ້ ເລື່ອນເບິ່ງໄດ້ຄືກັນ. ນີ້ ນີ້ ສົມມຸດກ້ອງຂ້ອຍມີສີ່ໂຕເນາະ, ມັນກໍຂຶ້ນກັບຄວາມໄວຂອງເນັດນັ້ນແຫຼະ. ຄືກ້ອງເຄື່ອງໜ່ວຍ ກ້ອງຕົວນີ້ສ່ວນແຮງໆ ສ່ວນຫຼາຍມັນບໍ່ຢາກໄດ້ເນາະ, ເຫັນເນາະ ຕົວນີ້ບໍ່ຢາກໄດ້, ຕົວອື່ນນະໄດ້ເບິດປົກກະຕິ ເຫັນເນາະ ໄດ້ເບິດ. ນີ້ຖ້າເປັນພາບຫຼັງມັນກໍຊິຂຶ້ນແບບນີ້ເລີຍ. ນີ້ເຫັນບໍ່? ຄືກັນເລີຍ. ງ່າຍໆພຽງເທົ່ານີ້ເນາະ, ໄປລອງເຮັດເບິ່ງເນາະ. ຄລິບນີ້ກໍຈົບພຽງເທົ່ານີ້ເນາະ, ຂໍຂອບໃຈ, ຝາກກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເດີ. ບາຍບາຍ, ເຈີກັນຄລິບໜ້າ.